ຂອບມຸກຂອບໃຈອ້າຍເພິ່ນ ຂອບຄຸນທາງຜູ້ໃຫຍ່ໃຈດີເພິ່ນເດີ ທີ່ຊ່ອຍເຫຼືອລູກຫຼານມາຫຼາຍ ທັງບໍ່ປາ ແລ້ວກະທັງດິນບລັອກ ທີ່ຊ່ອຍມາຫຼາຍ. ຂໍໃຫ້ລາວຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຂໍໃຫ້ລ່ຳໆລວຍໆ ການງານໃຫ້ຈະເລີນຮຸ່ງເຮືອງ ໃຫ້ດີຂຶ້ນ ໄປໃສມາໃສໃຫ້ຄົນຮັກຄົນແພງ. ຂໍໃຫ້ລາວຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດີ. ສາທຸ. ໂດຍ. ໂອ້ຍ ເວົ້າບໍ່ເປັນ. ເວົ້າບໍ່ເປັນ. ໂດຍ. ຄັນເຮັດສວນເຮັດໄຮ່ນີ້ເປັນເນາະ? ເປັນ. ຄັນເອີ່ຍພອນເອີ່ຍຫຍັງນີ້ບໍ່ເປັນເນາະ? ບໍ່ເປັນປານໃດ. ບໍ່ຄ່ອຍເກັ່ງເນາະ. ອໍ ບໍ່ເກັ່ງກໍຕາມນັ້ນແຫຼະ. ນີ້ເດ້ທີ່ລຸງເວົ້ານີ້ນ້ອງ. ເຈົ້າເອົາດິນມາເນາະ ໂດຍ ຖົມແລ້ວກໍທາງພີ້ນີ້ ເຈົ້າເອົາອັນວ່າດິນຮ່າຍໃສ່ກະສອບ ແລ້ວຖິ້ມໃສ່ໄວ້ ຖິ້ມໄວ້ ຖິ້ມໃສ່ໄວ້ ເພາະວ່າເຮົາບໍ່ຢາກໃຫ້ດິນເຮົາມັນຍຸບເກີນໄປ ແລ້ວຄັນຍຸບໂຕນີ້ ດິນພວກນີ້ລົງເລື້ອຍໆ ແລ້ວໂຕນັ້ນນະ ດິນມັນກໍຊິໄຖໄຫຼລົງມາອີກ. ວ່າຈະໄປຈ່າຍເພິ່ນມາມື້ກີ້ນີ້ ພີ່ນ້ອງເອີຍເນາະ ບລັອກ 2,300 ກ້ອນ ກ້ອນລະ 6,000 ກີບ ຕົກເປັນເງິນກະ 13 ລ້ານ 8 ແສນກີບ ພີ່ນ້ອງເນາະ. ທີ່ຈິງນະ ບລັອກນີ້ເພິ່ນຂາຍກ້ອນລະ 6,500 ແຕ່ວ່າທັງນີ້ທັງນັ້ນຄືລຸງເອົາຫຼາຍ ເອົາ 2,000 ກ້ອນເນາະ ເລີຍຂໍລົດນຳເພິ່ນຊະ ໃຫ້ມັນກ້ອນລະ 6,000 ຖ້ວນຊະເນາະ. ເພິ່ນເອີ້ນກ້ອນລະ 6,500 ປົກກະຕິເພິ່ນຂາຍ 6,500 ແຕ່ວ່າລຸງເອົາຫຼາຍ ແລ້ວກະເຮົາໃຫ້ເພິ່ນມາສົ່ງເຖິງທີ່ ເພິ່ນຄິດນຳກ້ອນລະ 6,000 ພໍດີ ພີ່ນ້ອງເອີຍ. ກໍຄືຖືວ່າໂອເຄຢູ່ເນາະ. ຄັນເຮົາສັ່ງໜ້ອຍ 200 300 ຊີ້ກະກ້ອນລະ 6,500 ກີບເນາະ. ເອົາ ບລັອກນີ້ໜ້າຈະພຽງພໍແລ້ວລະ ພີ່ນ້ອງເອີຍ ບລັອກນີ້ເນາະ. ໜ້າຈະອັນນີ້ນີ້ລະ ແຕ່ວ່າທາງໂຄງຫຼັງຄາ ທາງອ້າຍເພິ່ນມາໄລ່ເບິ່ງວ່າຊິໃຊ້ໄມ້ຈັກໂຕຈັກໂຕ ເພິ່ນໜ້າຈະຈົດໄວ້ແລ້ວລະ ພີ່ນ້ອງເນາະ. ແຕ່ວ່າທັງນີ້ທັງນັ້ນລຸງກະແລ່ນເມືອເຮືອນມື້ກີ້ນີ້ ໄປກົດເອົາເງິນມາຈ່າຍຄ່າອິດບລັອກນີ້ແຫຼະ. ພໍດີທາງອ້າຍໃຫຍ່ໃຈດີເພິ່ນຝາກເງິນມາ ໄດ້ເທົ່າໃດວະນີ້ ພີ່ນ້ອງເອີຍເນາະ. ດຽວລຸງເບິ່ງກ່ອນ ມາຈ່າຍຄ່າອິດບລັອກ 15 ລ້ານ 3 ແສນ 16 ພັນກີບ ກະຈ່າຍໄປ 13 ລ້ານ 8 ແສນກີບ ເຫຼືອເງິນຢູ່ລ້ານກວ່າກີບເນາະ ເປັນເນາະ ປະມານລ້ານ 4 ລ້ານ 5 ນີ້ແຫຼະ. ດຽວຊິຖາມອ້າຍລາວອີກເທື່ອໜຶ່ງວ່າລາວຊິໃຫ້ເຮັດຫຍັງ ເກັບໄວ້ສົມທົບກັນກໍຕໍ່ໄປ ຊື້ໄມ້ຊື້ຕອກເຮັດຫຼັງຄາເຮືອນນ້ອງເພິ່ນນີ້ແຫຼະເນາະ ເນາະ. ເອົາ ກາບທັກທາຍສະບາຍດີພີ່ນ້ອງ FC ຜູ້ໃຫຍ່ໃຈດີເບິດສູ່ຜູ້ສູ່ຄົນເນາະ ເນາະ ລະຫວ່າງໃນ ແລະກະຕ່າງປະເທດ ພີ່ນ້ອງເອີຍ ທີ່ເຂົ້າມາຮັບມາຊົມຊ່ອງລຸງເຮີມ Channel ຄືເກົ່າຄືເດີມ. ເປີດຄລິບມາພົບມາພໍ້ກັນມື້ນີ້ກະຢູ່ໝ່ອງເກົ່າໝ່ອງເດີມເນາະ ພີ່ນ້ອງເນາະ ຢູ່ນີ້ແຫຼະ ພີ່ນ້ອງເອີຍ ເຮືອນສາວກອງມີ ພີ່ນ້ອງເນາະ ຢູ່ໝ່ອງເຮົາຍັງມີວຽກມີງານຢູ່ນີ້ເນາະ ກະຈັກມື້ໃດຊິແລ້ວ ພີ່ນ້ອງເອີຍເນາະ ຄ່ອຍເຮັດຄ່ອຍທຳໄປ. ແຕ່ວ່າທາງອ້າຍເພິ່ນບອກວ່າ ຕອນແລກເພິ່ນຊິຈ້າງກໍ່ກ່ອນ ແລ້ວເພິ່ນຖາມລຸງວ່າ ລະຫວ່າງຫຼັງຄາກັບກໍ່ກ່ອນນີ້ ຊິເອົາໂຕໃດກ່ອນ ວ່າຊັ້ນວ່າ. ລຸງກໍເລີຍແນະນຳໃຫ້ທາງອ້າຍເພິ່ນວ່າເອົາຫຼັງຄາຊະ ເພາະວ່າຍາມນີ້ມັນເປັນຍາມຝົນເນາະ. ກໍເປັນເຈດຕະນາຂອງອ້າຍເພິ່ນ ອ້າຍເພິ່ນກໍຊ່ອຍມາຫຼາຍຄູ່ຫຼາຍຄົນ. ທາງເຮືອນແມ່ແຕງກິງນີ້ກໍຫຼັງຄາເຮືອນເນາະ ເນາະ ຫຼາຍ ສາວກຶກັບໄຖໄຮ່ໄຖນາ ຫຼັງຄົງຫຼັງຄາແມ່ນເບິດ. ອ້າຍລາວກໍຊ່ອຍມາ ນ້ອງປູປາ ທາງສາວມອນ ສາວຄຳ ຫຼາຍຄູ່ຫຼາຍຄົນເນາະ. ອ້າຍເພິ່ນກະເຮັດບຸນຫຼາຍ ພີ່ນ້ອງເອີຍເນາະ. ໂອ້ຍ ຈັ່ງໃດກະຂໍອວຍພອນອວຍໄຊໃຫ້ອ້າຍມີແຕ່ຄວາມສຸກກາຍສະບາຍໃຈເດີອ້າຍເດີ. ຂໍໃຫ້ລ່ຳໆລວຍໆ ຂໍໃຫ້ອາຍຸໝັ້ນຂວັນຍືນ ຢ່າເຈັບຢ່າຈົນເນາະ. ຂໍໃຫ້ໂຊກດີຕະຫຼອດປີຕະຫຼອດໄປອ້າຍເອີຍ. ເຈົ້າເຮັດບຸນເຮັດກຸສົນຫຼາຍມາ ໄດ້ທຳບຸນທຳທານຕາມຈຸດປະສົງຂອງທາງອ້າຍໃຫຍ່ເພິ່ນນຳເນາະ. ຄືນ້ອງຂອງມີກະ ທາງອ້າຍເພິ່ນເຫັນເພິ່ນດຸເພິ່ນໝັ່ນ ຂະຫຍັນຊ່ອຍພໍ່ຊ່ອຍແມ່ ເຮັດອັນວ່າໄຮ່ເຮັດສວນ ທາງອ້າຍລາວເຫັນກໍ ໂອ້ຍ ຢາກຊົດຢາກຊ່ອຍ. ນີ້ແຫຼະພີ່ນ້ອງເນາະ ຄົນເຮົາເຮັດບຸນມາພົບພໍ້ກັນ ມັນກະໄດ້ຊົດໄດ້ຊ່ອຍກັນຄືເກົ່າເນາະ. ເອົ້າ ສະບາຍດີເດີນ້ອງເດີ. ໂອ້ຍ ເອົາຂຶ້ນເກີນໂພດເນາະ ກູມີເນາະ. ໂດຍ ເອົາຂຶ້ນຫຼາຍໂພດພີ່ນ້ອງເອີຍ. ອັນນີ້ບໍ່ ເພິ່ນວ່າເອົາຂຶ້ນບໍ່ພໍດີແລ້ວມັນຍາກຕົວເອງ. ມັນຍາກຕົວເອງຕິບາດທີນີ້. ຕອນເຂົາເອົາຂຶ້ນເຈົ້າຄືບໍ່ແນະນຳເຂົາແດ່ນ້ອງ? ເຂົາວ່າຂາຂຶ້ນໜ້ອຍແລ້ວມັນຢຽບແທ່ນຄັນເຕີ. ເອົ້າ ເປັນຕາເມື່ອຍແທ້. ນ້ຳໝາກພ້າວ ຂອບໃຈ ຊື້ມາຝາກ. ກິນເຂົ້າບໍ່ຄ່ອຍແຊບບໍ່ນ້ອງ ຄືຈະຈ່ອຍລົງ? ກິນເຂົ້າບໍ່ຫຼາຍບໍ່? ໂດຍ. ເພິ່ນມາສົ່ງແລ້ວແຕ່ເຫິງແລ້ວບໍ່ ບລັອກນີ້? ໝາຍຄວາມວ່າເຈົ້າບໍ່ເຮັດນີ້ນະ? ອັນນີ້ເຈົ້າຂຸດແຕ່ເຊົ້ານີ້ ຕົວນີ້ນະ? ມັນແດດບົດແລ້ວກໍມາເຮັດໃໝ່. ພີ່ນ້ອງຫຼາຍຄູ່ຫຼາຍຄົນເພິ່ນວ່າ ເລີ່ມບໍ່ມັກລຸງເຮີມແລ້ວ ເລີ່ມຊັງລຸງເຮີມແລ້ວ ວ່າຊັ້ນວ່າ ໄປຖ່າຍແຕ່ສາວກົງມີ ວ່າຊັ້ນວ່າ. ຂ້ອຍມາຖ່າຍເຈົ້າກໍຜິດເດ້ດຽວນີ້ນະ ຂ້ອຍເຮັດວຽກໃຫ້ເຈົ້າກໍຜິດ. ຈັກຂ້ອຍຊິເວົ້າແນວໃດ? ຜິດແນວໃດລຸງ? ບໍ່ຮູ້ແຫຼະ ລຸງກໍບໍ່ຮູ້ຄືກັນເດ້ນ້ອງ ລຸງກໍບໍ່ຮູ້ຄືກັນ ເພິ່ນບໍ່ມັກເຈົ້າ ຫຼືວ່າແນວໃດ ລຸງກໍບໍ່ຮູ້. ຄົນດຸຄົນໝັ່ນບໍ່ມັກ ຂ້ອຍວ່າເນາະ. ໄປມັກຄົນຂີ້ຄ້ານບໍ່? ເຫັນວ່າເຂົາບໍ່ມີຢູ່ມີກິນ ເຂົາກໍຂີ້ຄ້ານ ອັນນັ້ນນະ. ເພິ່ນວ່າຊ່ອຍສາວກົງມີ ບໍ່ໄດ້ທຸກໄດ້ຍາກ. ໂຕລວຍຢູ່ບໍ່ນາງ? ລວຍບໍ່? ໂອ້ຍ ເຂົ້າກິນຍັງບໍ່ມີເນາະ. ຮະ? ລວຍຫຍັງເດ້? ເຫັນວ່າເພິ່ນວ່າໂຕບໍ່ໄດ້ທຸກໄດ້ຍາກ ໂຕລ່ຳໂຕລວຍວ່າຊັ້ນວ່າ. ໄປຊ່ອຍເຮັດຫຍັງ? ຊ່ອຍຄົນລວຍວ່າຊັ້ນວ່າ. ບໍ່ໄດ້ລ່ຳບໍ່ໄດ້ລວຍຫຍັງ. ທຸກຍາກຄືກັນ. ທຸກຍາກຄືກັນ. ໂດຍ. ເຂົ້າກິນແຕ່ລະປີກຸ້ມບໍ່ນາງ? ບໍ່ກຸ້ມ. ຄັນວ່າປີງາມກໍງາມຢູ່ ກຸ້ມຢູ່ ແຕ່ວ່າແຕ່ລະປີມັນບໍ່ໄດ້ແລ້ວແນວນັ້ນ. ສອງສາມປີນີ້ກິນກໍບໍ່ກຸ້ມ. ໂດຍ. ສົມມຸດວ່າເພິ່ນຕັ້ງຄຳຖາມມາວ່າ ຖ້າບໍ່ລວຍແຫຼະ ມີດິນຫຼາຍແຫຼະ ເປັນຫຍັງຄືບໍ່ຂາຍດິນອີ່ຫຍັງຊີ້ນະ? ເຮົາຂາຍແລ້ວເຮົາຊິເອົາຫຍັງທຳມາຫາກິນເລີຍເນາະ. ວ່າຄັນສົມມຸດເຮົາຂາຍດິນແລ້ວ ເຮົາບໍ່ມີດິນເຮັດທຳແລ້ວ ເຮົາຊິເອົາຫຍັງກິນ? ໂດຍ. ມີດິນແລ້ວກໍຍັງບໍ່ມີເຂົ້າກິນ ເພາະວ່າບໍ່ງາມເດ້. ໂດຍ. ຖ້າເຮົາຂາຍໄປແລ້ວແຮງກະເຕັກບາດນີ້. ເພິ່ນຄິດວ່າເຈົ້າມີທັງສວນມັນ ມີທັງສວນກ້ວຍ ມີຫຼາຍປານນີ້ນະ ແລ້ວເປັນຫຍັງຄືວ່າບໍ່ມີ ເພິ່ນວ່າ. ກ້ວຍກໍຄືວ່າຫັ້ນແຫຼະ ກ້ວຍບໍ່ເປັນລາຄາເນາະ. ກ້ວຍນະມີແມ່ນບໍ່ເນາະ? ໂດຍ ມີ. ສຸກເຕັມສວນຢູ່ ແຕ່ວ່າບໍ່ເປັນລາຄາ. ບໍ່ເປັນລາຄາກໍຄືເກົ່າຫັ້ນລະ ຄືມັນນີ້ກໍຄືກັນມີ ແຕ່ຜູ້ກໍເຄີຍເຮັດມັນກໍຮູ້ຈັກຢູ່ດອກ. ໂດຍ. ຄືເຂົາຊາວລາຊາວປົບນີ້ ເຂົາກໍເຮັດມັນ ເຂົາຮູ້ຈັກວ່າໄດ້ເລີຍສ່ຳໃດ. ໂດຍ. ຄືນາງປົບລາວເວົ້ານະ ບາງເທື່ອນະ ບາງປີນະ ນ້ອຍໃຈລະວ່າ ບາງເທື່ອເຮັດແລ້ວໆນະ ເງິນຊິໄຖດິນໃໝ່ກໍບໍ່ມີລະວ່າ. ບໍ່ມີ. ມັນບໍ່ງາມຄືບໍ່ງາມແມ່ນບໍ່ນາງ? ໂດຍ ໜຶ່ງບໍ່ງາມ ສອງມາລະບໍ່ເປັນລາຄາເດ້. ມັນບໍ່ເປັນລາຄາ. ໂດຍ. ຄັນຍາມມັນຂຶ້ນມັນກໍໄດ້ຢູ່. ຄັນວ່າປີໃດມັນເປັນລາຄາ ປີໃດມັນອັນນີ້ກໍໄດ້ຫຼາຍຢູ່ເນາະ. ໂດຍ ໄດ້ຫຼາຍກໍບໍ່ໄດ້ເກັບຊ້ຳນະ. ກົງມີ ອັນໜອງນັ້ນມັນເປັນຮ່ອງນະ ລຸງຢາກແນະນຳໃຫ້ເຈົ້ານະ ຍູ້ໄປໃສ່ແລ້ວກໍບາດນີ້ແຫຼະ ຍູ້ໄປໃສ່ເນາະ ຍູ້ໄປໃສ່ແລ້ວຫາກົກຫຼັກມາຝັງໃສ່. ກົກຫຼັກແບບນັ້ນເນາະ. ໂດຍ ກົກຫຼັກເອົາໄມ້ໃຫຍ່ກວ່າຫັ້ນອີກ ແລ້ວບາດນີ້ເຮົາເອົາກະສອບຮ່າຍດິນນະ ລຽງໆໄວ້ເນາະ. ຕ້ອງເອົາແຕ່ດິນຕົວນີ້ເນາະ. ໂດຍ ລ້ຽງໄວ້ ຈັ່ງເອົາດິນນີ້ແຫຼະໄປລ້ຽງໄວ້ຫາ ລ້ຽງໄວ້ຕາມຮ່ອງມັນນັ້ນ. ເວລານ້ຳລົງໄປແລ້ວ ນ້ຳຊຸນະ ຄັນດິນເປັນດິນໃນກະສອບນະ ມັນບໍ່ແຕກໂຕແມ່ນບໍ່? ນ້ຳກໍຊິໄຫຼຜ່ານເລີຍ ມັນກໍຊິບໍ່ໂກນປານໃດ. ໂດຍ. ບໍ່ຊັ້ນນີ້ມັນໂກນມາຮອດຊີ້ໄດ໋ ໜ້າເຮືອນເຈົ້າພີ້ໄດ໋ນີ້ນະ. ເບິ່ງລົດຢຽບມັນຍຸບແລ້ວ. ໂດຍ ເປັນຕາຢ້ານເດ້ເຮີ້ຍ ລົດຢຽບກໍຊື່ກະຍຸບຫັ້ນນະ. ລົດມາສົ່ງບລັອກຢຽບ ພີ່ນ້ອງເອີຍ ເປດເບິດແຫຼະ. ເຮືອນໂຕມັນຊິບໍ່ຫັກບໍ່ ກໍມີໂຕ. ມັນເປັນແບບນັ້ນມັນຫັກເນາະ. ຮະ? ມັນເປັນຕາຢ້ານເດ້ນ້ອງເອີຍເນາະ. ເມື່ອຍ ເມື່ອຍ ຫຼາຍໂພດ. ຮະ? ຈ້າງເຂົາເອົາເຂົ້າແລ້ວກໍຍັງລຳບາກເອົາຂຸດອອກຢູ່ດອກ ບໍ່ມີເນາະ. ຄືລຸງບອກວ່າຕອນແລກ ອັນໃຫ້ເຂົາເອົາໄວ້ຂ້າງນອກ ແລ້ວບໍ່ຕ້ອງຈ້າງເຂົາ ຈ້າງໄຖໆດິນນ້ອງລ້ຽງຫັ້ນລົງມາຫັ້ນວ່າ. ໂຕບໍ່ເຊື່ອເຕັງ ໂຕດື້ເອງ. ເຕັງບອກໂຕຢູ່ວ່າຈ້າງຄົນຂົນເຂົ້ານະ ຫ້ອງລະສອງສາມແສນ ເຂົາໄອ້ລົບ ເຂົາພໍ່ໄກ່ກໍເຮັດ ເຂົາບໍ່ມີວຽກເຮັດ. ໂຕບໍ່ຟັງເຕັງ ແນ່ ເວົ້າບໍ່ເຊື່ອກັນ. ລົດກໍໄດ້ ໄດ້. ຮະ? ຂອງລົດກໍໄດ້ ໄດ້. ໄດ້ຫັ້ນແຫຼະ ໄດ້ກໍລຳບາກຕົວເອງຊີ້ແຫຼະຫັ້ນນະ. ໄດ້ຢູ່ ໄດ້ນະ ເຂົາກໍວ່າໄດ້ແຫຼະ ແນວເຂົາຢາກໄດ້ເງິນເບາະ ນະ. ບໍ່ຕ້ອງເປົ່າປາກກໍໄດ້ດອກເຈົ້າ ເນາະ. ເພິ່ນມາເອົາລົງກັນຫຼາຍຄົນແຕ່ບໍ່ນ້ອງ? ບອກນະ ສາມສີ່ຄົນ. ຖ້ຽວແລກນະເພິ່ນມາເອົາລົງນະ ລຸງນະຢູ່ພີ່ນ້ອງເອີຍ. ຕອນນັ້ນຊື້ນ້ຳເປັບຊີມາໃຫ້ເພິ່ນກິນແລ້ວ ກໍເລີຍອັນວ່າແລ່ນໄປກົດເອົາເງິນຢູ່ບ້ານດົງ. ກໍເລີຍອັນວ່າກັບມາບັດນີ້ແຫຼະ ແລ້ວແຫຼະ ເຫັນແຕ່ເຈົ້າຂອງເຮືອນເພິ່ນຂຸດດິນອອກຈາກເຮືອນງ່ອຍໆຢູ່. ຄົນແຮງຈ່ອຍ ເຫັນແຕ່ແຂ້ວ ແຮງເຈີ ເຫັນແຕ່ແຂ້ວ. ໂດຍ ຄົນບາງຄົນແຂ້ວຫຼາຍໃຊ່ໄໝ ຄົນກໍໄດ້. ເຮັດຈັກມື້ແລ້ວເນາະ? ສາມສີ່ມື້ແລ້ວ. ສາມສີ່ມື້ແລ້ວ. ເບິ່ງແມ່ ດິນນີ້ອອກແຕ່ເຮືອນມາແລ້ວນີ້. ແມ່ນອອກແຕ່ເຮືອນມາເລີຍນີ້ນະ. ໂດຍ. ປ້າ ພີ່ນ້ອງເອີຍ ນີ້ມັນເປັນແບບນີ້ເດ້ລຸງ. ຮະ? ຫຼາຍໆນີ້. ແບບ ນີ້. ໂດຍ ມີແຕ່ວ່າຕັນທາງນ້ຳນີ້ແຫຼະ ໃຫ້ນ້ຳຊຸລົງໄປ ນ້ຳຊຸລົງໄປ. ເຮືອນໂຕນີ້ ມີທາງດຽວທີ່ນ້ຳບໍ່ລົງມາ ໂຕຮູ້ບໍ່ເຮັດແນວໃດ? ໂຕຂຸດສະຄອງພຸ້ນ ຂຸດສະຄອງພຸ້ນ ນິ່ງມາພີ້ເລີຍ ນິ່ງມາໂຄ້ງມາພີ້ ມັນຕົກພຸ້ນເລີຍນ້ອງເອີຍ ໄດ້ຍິນບໍ່? ໂຕຄັນຂຸດນີ້ແຖວນີ້ນະບໍ່ຢູ່ ຄັນຂຸດແຖວນີ້ນະ ຕ້ອງຂຸດພຸ້ນເລີຍ ຂຸດໝ່ອງທີ່ເພິ່ນບໍ່ໄດ້ຫຼຸດພຸ້ນ ເຮັດສະຄອງເທິງພູພຸ້ນ ເພາະວ່ານ້ຳເບິດທີບມັນລົງນີ້ໝ່ອງນີ້ໝ່ອງດຽວແມ່ນບໍ່ລະ? ແລ້ວປ່ອຍພຸ້ນມັນເລີຍພຸ້ນ ເອົາໃຫ້ມັນລົງເອົາກົກຂາມນ້ອຍເຂົາເຈົ້າພຸ້ນ ລົງໄປທາງພຸ້ນ. ບໍ່ຊັ້ນນະບໍ່ໄດ້ ໝຸ່ນເບິດເຮືອນເຈົ້າ. ໝ່ອງນີ້ນີ້ ໝ່ອງທີ່ເຈົ້າເຮືອນ ອັນເຈົ້າຕັ້ງເຮືອນນີ້ ໝ່ອງດຸມລະເບີດຕະກີ້ບໍ່ ກົກມີ? ຈັກຄືກັນເນາະ ຄືຊິແມ່ນ ແມ່ນແຫຼະເນາະ. ຈັກຂຸມລະເບີດ ຈັກຂຸມຫຍັງ ຂຸມໂບມບໍ່? ມັນເປັນຮ່ອງ. ໝ່ອງນີ້ນີ້ມັນເປັນຮ່ອງ ໝ່ອງນ້ຳຂັງຢູ່ເດ້ ແມ່ນບໍ່ນາງ ຕະກີ້ແມ່ນບໍ່? ໂດຍ. ໝ່ອງຮ່ອງກົກກ້ວຍ ໝ່ອງກົກມ່ວງນະເນາະ. ບໍ່ລຸງ ກົກອັນນັ້ນ ກົກມະມ່ວງຕະກີ້ຢູ່ບ່ອນໃດເນາະ? ຢູ່ໝ່ອງພຸ້ນ ຢູ່ໝ່ອງກົກຫຼັກພຸ້ນ ຫຼາຍໆພຸ້ນ. ຢູ່ບ່ອນຫັ້ນບໍ່? ກົກມະມ່ວງຕົວນ້ອຍຫັ້ນນະຫວາ? ຕົວໃຫຍ່ຫັ້ນແຫຼະ. ຮະ? ຕົວໃຫຍ່ ຕົວໃຫຍ່ນີ້ຢູ່ໝ່ອງນີ້ ຕົວໃຫຍ່ນີ້ ໝ່ອງນີ້ບໍ່? ໝ່ອງນີ້ ໝ່ອງນີ້ເຮົາ ກົກມ່ວງໃຫຍ່ບ່ອນ ຢູ່ໝ່ອງນີ້ເຫຼີ? ໂດຍ. ບ່ອນນີ້ແຫຼະ ຂຸມບໍ່ ຂຸມນະ ເນາະ. ກົກມ່ວງນ້ອຍ ໝ່ອງອັນນັ້ນເດ້ ໝ່ອງສະຄອງຕົກຫັ້ນ ກົກມ່ວງໄຂ່ນະ. ບໍ່ແມ່ນ. ມັນໄກກັນບໍ່ໄດ້ຫຼາຍປານໃດນະ. ໄກ. ອັນນີ້ໝ່ອງນີ້ນະ ປ່າກ້ວຍໝ່ອງນີ້ນະ. ກ້ວຍເດ້. ໂດຍ. ເອົາລໍ້ນະຍູ້ໄປໃສ່ຫັ້ນ ໃສ່ ເອົາດິນໃສ່ ອັນຫຼາຍເຕີບ ແລ້ວກໍເອົາດິນເປັນກະສອບຫັ້ນ ເອົາດິນເຮົາໃສ່ກະສອບນີ້ ໄປຊື້ກະສອບຍືດມາແລ້ວຮ່າຍ ຮ່າຍແລ້ວໄປຈົມໄປຖິ້ມໃສ່ ຖິ້ມໃສ່ ຖິ້ມໃສ່ໄວ້. ໂດຍ. ບໍ່ຊັ້ນນະ ໂອ້ຍ ມັນເປື່ອຍລົງໄປຫັ້ນນະ ພໍແຮງໂຕ ຕົກແລ້ງປີນີ້ນະ. ຍຸບຫຼາຍເລີຍ. ໂດຍ ຍຸບຫຼາຍດີເດ້ນາງເອີຍ. ເພື່ອຊິແລ້ວເນາະ ກູມີເນາະ ອາທິດໜຶ່ງບໍ່ແລ້ວ ຈັກນີ້. ເອົ້າ ບໍ່ສະບາຍບໍ່? ເຈົ້າເປັນໄອບໍ່? ເອົາ ມີແຕ່ວ່າມາພີ້ກ່ອນນ້ອງຫຼ້າ ມາ ມາທາງນີ້ປະກ່ອນນະ. ໄປແມ່ ເອົານ້ຳມັນມາ ເຈົ້າມາແມ່ ໝານ້ອຍຄວັດລົງຫັ້ນກະແລ້ວຮຽບຮ້ອຍແລ້ວນະ ພີ່ນ້ອງເອີຍເນາະ. ໂທ້ ບລັອກກອງເຈັງເພັງເລີຍພີ່ນ້ອງເນາະ. ເອົາ ມີແຕ່ວ່າຢືນຢູ່ພີ້ ຍ່າງກາຍມາຫຍັງອັນນີ້ ໝໍນີ້ເນາະ. ເອົາໄວ້ກ່ອນ ອັນນັ້ນນະ ຕັ້ງໄວ້ເທິງພຸ້ນ. ໂດຍ ມີແຕ່ວ່າລຸງຊິໃຫ້ເຈົ້າຂອບບຸນຂອບຄຸນທາງອ້າຍໃຫຍ່ໃຈດີເຮົາ ທີ່ເພິ່ນໄດ້ຊົດໄດ້ຊ່ອຍ ຊື້ບລັອກມາໃຫ້ ແລ້ວກະເຮັດຄອກໝູ ອ່າງລ້ຽງປາລ້ຽງກົບເຮົາ ຊ່ອຍເຂົ້າຟືນເຂົ້າໄຟຫຼາຍຢ່າງຫຼາຍແນວ. ອ້າຍຜູ້ເກົ່າຜູ້ເດີມຊ່ອຍເຈົ້າ ແບ່ງເບົາ ຖາງໄຮ່ຖາງສວນ ປູກມັນປູກອ້ອຍ. ໂດຍ ມີແຕ່ວ່າໃຫ້ອີ່ຫຼ້ານົບມືຂຶ້ນ ຂອບມຸກຂອບໃຈທາງອ້າຍໃຫຍ່ໃຈດີລາວແດ່ ໃຫ້ລາວຢູ່ດີມີແຮງ. ລາວກໍບໍ່ຄ່ອຍອັນນີ້ປານໃດ ອ້າຍລາວກໍ ພີ່ນ້ອງເອີຍເນາະ ລາວກໍ ບ່ອນໜຶ່ງຫັ້ນລາວບໍ່ສະບາຍ ລາວປວດຫົວ ລຸງ ອັນວ່າເປັນຫ່ວງພີ່ນ້ອງເອີຍ. ອ້າຍລາວກໍ ແຕ່ວ່າຊ່ວງຫຼັງໆມານີ້ດີຂຶ້ນຫຼາຍແລ້ວ ລາວວ່າໂອເຄແລ້ວ ລາວວ່າ ສະພາບເດີມກັບມາແລ້ວລະ ຫຼ້າເອີຍ ລາວວ່າເນາະ. ເອົາ ມີແຕ່ວ່າເຈົ້າຂອບມຸກຂອບໃຈ. ຖອດໝວກບໍ່ໄດ້ບໍ່ເຮີ້ຍ? ໝວກໄວ້ນີ້ແລ້ວ ເຮັດໃຫ້ເຮົາຖືກດ່າຍ້ອນນະ. ໝວກຕົວນີ້ແລ້ວເນາະ. ເອີ ໝວກອັນນີ້ແຫຼະ ເຮົາບໍ່ຈັບຈັກເທື່ອເລີຍບາດນີ້ ລຸງບໍ່ຈັບຈັກເທື່ອເລີຍພີ່ນ້ອງເອີຍ. ເອົາ ລຸງກໍຢືມໃສ່ຊື່ເປັນຫຍັງ? ໂອ້ຍ ແມ່ນຢູ່ ອັນຢືມໃສ່ຊື່ນະ ອັນຄົນອື່ນເຂົາຫັ້ນຕິ ອັນເຂົາຈອບຊິເວົ້າຊິວ່າຢູ່ຫັ້ນນະ. ເອົາ ມີແຕ່ວ່າເລີ່ມເລີຍເນາະ ຂອບມຸກຂອບໃຈອ້າຍເພິ່ນ ຂອບຄຸນທາງຜູ້ໃຫຍ່ໃຈດີເພິ່ນເດີ ທີ່ຊ່ອຍເຫຼືອລູກຫຼານມາຫຼາຍ ທັງບໍ່ປາ ແລ້ວກະທັງດິນບລັອກ ທີ່ຊ່ອຍມາຫຼາຍ. ຂໍໃຫ້ລາວຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຂໍໃຫ້ລ່ຳໆລວຍໆ ການງານໃຫ້ຈະເລີນຮຸ່ງເຮືອງ ໃຫ້ດີຂຶ້ນ ໄປໃສມາໃສໃຫ້ຄົນຮັກຄົນແພງ. ຂໍໃຫ້ລາວຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດີ ສາທຸ. ໂດຍ. ໂອ້ຍ ເວົ້າບໍ່ເປັນ. ເວົ້າບໍ່ເປັນ. ໂດຍ. ຄັນເຮັດສວນເຮັດໄຮ່ນີ້ເປັນເນາະ? ເປັນ. ຄັນອວຍພອນອວຍຫຍັງນີ້ບໍ່ເປັນເນາະ? ບໍ່ເປັນປານໃດ. ບໍ່ຄ່ອຍເກັ່ງເນາະ. ອໍ ບໍ່ເກັ່ງກໍຕາມນັ້ນແຫຼະ. ນີ້ເດ້ທີ່ລຸງເວົ້ານີ້ນ້ອງ ເຈົ້າເອົາດິນມາເນາະ ໂດຍ ຖົມໆ ແລ້ວກໍທາງພີ້ນີ້ ເຈົ້າເອົາອັນວ່າດິນຮ່າຍໃສ່ກະສອບ ແລ້ວຖິ້ມໃສ່ໄວ້ ຖິ້ມໄວ້ ຖິ້ມໃສ່ໄວ້ ເພາະວ່າເຮົາບໍ່ຢາກໃຫ້ດິນເຮົາມັນຍຸບເກີນໄປ ແລ້ວຄັນຍຸບໂຕນີ້ ດິນພວກນີ້ລົງເລື້ອຍໆ ແລ້ວໂຕນັ້ນນະ ດິນມັນກະຊິໄຖໄຫຼລົງມາອີກແມ່ນບໍ່? ມັນກະຊິຍຸບອີກ ເຮືອນເຈົ້າດຽວມັນຊິແຕກ. ດຽວຖາມອີ່ຫຼີ ເຮືອນເຈົ້ານີ້ມີຄວາມຫວັງຊິແລ້ວນຳເຂົາຢູ່ບໍ່? ເຫັນບລັອກແບບນີ້ກໍຄືຊິມີຄວາມຫວັງຢູ່ເນາະ. ຮະ? ຄວາມຄິດເຈົ້ານະ ຄິດວ່າມັນຊິແລ້ວບໍ່? ຫຼືວ່າ ແຕ່ວ່າເຖິງວ່າອັນບໍ່ແລ້ວກໍຂໍໃຫ້ມັນໄດ້ສັກເຄິ່ງໜຶ່ງຊະຕິນ້ອງເນາະ. ໂດຍ. ມີບລັອກແລ້ວມີຫຼັງຄາຊະເນາະ. ໂດຍ. ຄັນໄດ້ຫຼັງຄານີ້ຄືຊິວ່າບາງເຕີບແລ້ວ. ໂດຍ. ເຮືອນນີ້ ຄັນໄດ້ຫຼັງຄານີ້ຄືບາງເຕີບແລ້ວພີ່ນ້ອງເນາະ ເພາະວ່າຄັນໂຄງຫຼັງຄາ ໂຄງຮ່າງຫຼັງຄາແລ້ວໆນີ້ ບລັອກມາຊີ້ແລ້ວນີ້ ຂາຍມັນແຕ່ລະປີ ແຕ່ລະປີເກັບໄວ້ກໍບໍ່ຮອດ 4-5 ປີກໍໄດ້ແຫຼະ ເຮືອນແລ້ວຢູ່ດອກ. ຄັນວ່າມີເຂົ້າກິນກະມີຢູ່. ຮະ? ບໍ່ມີເຂົ້າກິນລະແລ້ວລະ. ເອີ ສົມມຸດວ່າມີເຂົ້າກິນນີ້ໄດ້ເນາະ ສົມມຸດວ່າບໍ່ມີເຂົ້າກິນນີ້ກໍ ຂາຍມັນໄດ້ແລ້ວກໍຊື້ເຂົ້າ. ແຕ່ວ່າຄັນວ່າມີເຂົ້າກິນນີ້ 2-3 ປີກໍຍັງບໍ່ໄດ້. ເພາະວ່າເຮົາໄດ້ມັນແຕ່ລະປີກໍ 10 ລ້ານ 15 ລ້ານ ກໍໝົດຈ່າຍກຳມະກອນແດ່ ແລ້ວກໍບຸກເບີກ ສວນມັນໃໝ່. ບໍ່ ເບີກຕົວເກົ່າຫັ້ນແຫຼະເນາະ. ສວນມັນໃໝ່ກໍບໍ່ຫວັງເນາະ ຄັນວ່າເບີກໃໝ່ກໍບໍ່ໄດ້ເກັບຊ້ຳ. ແຕ່ລະປີ ແຕ່ລະປີນີ້ເນາະນ້ອງເນາະ. ໂດຍ ໝາຍຄວາມວ່າ ເຮົາວ່າໄດ້ເກັບກໍລ້ານໜຶ່ງ 2 ລ້ານ ປະມານນັ້ນແຫຼະ. ກໍບໍ່ໄດ້. ໂດຍ ໂດຍ ວ່າໄງໄດ້ເປັນເມັດເປັນໜ່ວຍບໍ່ໄດ້ເນາະ. ໂດຍ ເນາະ. ແມ່ນຫຍັງ? ຈັກນຳລາວ. ລາວວ່າຫຍັງ? ບ້າແລ້ວແມ່ຕະກີ້. ພໍ່ໄກ່ ມານີ້ແດ່. ເອົາ ສະບາຍດີເດີ. ໂດຍ ໂດຍ ສະບາຍດີ. ວ່າງນະບໍ່? ຊິມື້ອື່ນ ຊິແຕ່ເຊົ້າຢູ່. ວ່າງນະ ແລ້ວມື້ອື່ນ. ໄປຕັດຫຍ້າຊິແລ້ວ ມື້ອື່ນແຕ່ເຊົ້າ. ໂດຍ ມາແລ້ວຈັ່ງເຮັດເນາະ. ແມ່ນ. ຄິດວ່າລຸງຄອງແຫຼະ ເຮົາວ່າມື້ອື່ນກໍປະມານ 10 ໂມງ. ໂດຍ ໂດຍ ຄອກໝູ ອັນຄອກໝູລາວນີ້ ຊິເຮັດຄອກໝູ ເທພື້ນຄອກໝູ ແລ້ວກໍຊິເຮັດຫຼັງຄາຄອກໝູລາວ ໄມ້ກໍສັ່ງມາແລ້ວເນາະ ພໍ່ໄກ່ເນາະ. ໂດຍ ອັນຍັງເຫຼືອແຕ່ສັງກະສີນີ້ ເອົາປະມານຈັກແຜ່ນເຈົ້າ? ຫ້າແຜ່ນບໍ່? ປະມານຫ້າແຜ່ນ. ຫ້າແຜ່ນ ຫ້າແຜ່ນ. ປະມານຫ້າແຜ່ນ ພີ່ນ້ອງເອີຍ. ສັ່ງບລັອກມາ 2,300 ກ້ອນ ໜ້າຈະພໍຢູ່ດອກບັດນີ້. ຈົບ 2,000 ນີ້ບໍ່ລຸງ? 1,100 ບໍ່? ປະມານອັນໃດ? ຍັງບໍ່ມາ. ນີ້ 2,300 ນີ້ນະ ບລັອກນະ. 2,000 ເດ້ຊະ. ຮະ? 2,000 ເດ້ຊະ. ໂດຍ 2,000 ກວ່າກ້ອນ. ກະມື້ອື່ນຄັນມາ ກັບມາແລ້ວກໍມີແຕ່ວ່າເຮັດຊ່ອຍກັນ. ໂດຍ ຄັນແລ້ວຄັນນີ້ກໍຈັ່ງວ່າກັນອີກເທື່ອໜຶ່ງເນາະ. ໂດຍ ເອົາ ມີແຕ່ວ່າຕາມນັ້ນແຫຼະເດີນາງເດີ. ກິນເດີເຂົ້າເດີຫຼ້າເດີ. ຮູ້ສຶກວ່າຈະຈ່ອຍລົງໜ້ອຍໜຶ່ງພີ່ນ້ອງເອີຍ. ກິນເຂົ້າບໍ່ແຊບ. ກິນເຂົ້າບໍ່ແຊບ. ໂດຍ ນອນບໍ່ຫຼັບໄດ້ຢູ່ໃນເຮືອນ. ຄິດຫຼາຍ. ເຮົາກໍນອນບໍ່ຫຼັບ ຈະໄດ້ຂໍ້ມູນ ໄດ້ຂໍ້ມູນ ໄດ້ຄົນລ້ຽງແລ້ວ. ໂດຍ ເອົາ ສົມມຸດວ່າອ້າຍລາວຖາມຂ້ອຍຢູ່ມື້ນັ້ນ ອ້າຍລາວຖາມ ລາວສົ່ງມາໃຫ້ຂ້ອຍເບິ່ງວ່າ ສົມມຸດວ່າງົວມັນໂຕໜຶ່ງເທົ່າໃດ ພໍ່ໄກ່ຄິດວ່າງົວນີ້ໂຕໜຶ່ງເທົ່າໃດ? ໂອ້ ປະມານ 7-8 ລ້ານນັ້ນແຫຼະລຸງເອີຍ. ງົວນີ້ນະ? ແມ່ນ. ຮອດບໍ່? ສ່ຳນັ້ນແຫຼະ. ໃສຄືວ່າລາວວ່າມັນບໍ່ຮອດ ຄືງົວຄືຖືກແທ້ລາວວ່າ. 6 ລ້ານ 7 ລ້ານນັ້ນ. ອັນນັ້ນຄົນບ້ານເຮົາຂາຍ ທາງຕອນເຮົາກົນມັນນີ້ແຫຼະ 7 ລ້ານ 7 ລ້ານ 3. 8 ລ້ານ. 8 ລ້ານ. ໂຕດຽວບໍ່ນາງ? 7 ລ້ານ 7 ລ້ານ 3. 7 ລ້ານ 3. ໂຕດຽວ. ນ້ອງໜຶ່ງໄດ້ນັ້ນນະ. ໄດ້ນ້ອງໜຶ່ງ. ໂດຍ ໄດ້ນ້ອງ. 7 ລ້ານປາຍພຸ້ນ ແຕ່ວ່າຄືເຮົາກໍບໍ່ຮູ້ນະວ່າອ້າຍເພິ່ນຢາກຊິຊ່ອຍບໍ່ນະ ແຕ່ເພິ່ນບອກວ່າ ໂອ້ ເປັນຕາຢາກຊື້ໃຫ້ເຂົາພໍ່ໄກ່ລ້ຽງແທ້ ເພິ່ນວ່າ ຜູ້ເພິ່ນຊື້ໝູແຫຼະ. ຄັນບໍ່ໄດ້ລ້ຽງງົວກໍແນວມາຊື້ໝູມາເພີ່ມອີກ ກໍຖືວ່າດີໃຈເດ້ນະ ເວົ້າງ່າຍໆຊະ. ແຕ່ວ່າຄັນມັນດີສຸດກໍຢູ່ລ້ຽງງົວລ້ຽງຫຍັງ ບໍ່ໄດ້ມັນຈັ່ງຄັກເນາະ. ບໍ່ມີຢາຂ້າຫຍ້າບໍ່? ບໍ່ຕາຍບໍ່ພໍ່ໄກ່ ຄັນແບບນີ້ ພໍຢາຂ້າຫຍ້າຕາຍແລ້ວເດ້ງົວ. ງົວບໍ່? ແມ່ນ ແພ້ຢາຂ້າຫຍ້າແທ້ໆນະ. ບໍ່ ປ່ອຍບ່ອນຫຍ້າບໍ່ໄດ້. ງົວແບ້ນີ້ ຄັນພໍຢາຂ້າຫຍ້າຮຽບຮ້ອຍເບິດ. ໂອ້ ຄັນໄດ້ຢູ່ໂຮງງານ ໃຫ້ກິນແຖວໂຮງງານຄັກເລີຍລຸງເນາະ. ແມ່ນ ຄັນແຖວ ຫຍ້າອ່ອນເຫັນບໍ່ ແຖວພໍ່ລ້ຽງຕັດຕະຫຼອດ. ໂອ້ ຄັກ. ໂດຍ ໂອ້ ງາມເລີຍຕອນນີ້. ມັນຄັກໂພດແຫຼະ ແຕ່ວ່າຄືທາງນີ້ນັ້ນກະບໍ່ນະ ມາປ່ອຍມາຜູກແຖວນີ້ກໍພໍໄດ້ກິນຢູ່ ທາງນີ້ມັນບໍ່ໄດ້ມີຢາຂ້າຫຍ້າເດ້ ທາງນີ້ທາງ ແຖວນີ້ເຂົາບໍ່ໄດ້ສີດ. ໂດຍ ເຂົາບໍ່ໄດ້ສີດ. ຕັດເອົາ ດັງດົນຕັດອັນຫັ້ນ. ໂດຍ ກິນຫຍ້າອ່ອນ. ແມ່ນ ມັນກໍພໍໄດ້ນະ ເວົ້າເຖິງນີ້ກໍໄດ້ເນາະ. ໂວ້ວ ເອົາໄປປ່ອຍແລ້ວບໍ່? ລາວໄລ່ງູສິງມາ ລາວຖາມລຸງວ່າກິນບໍ່ ລາວ ລຸງບອກວ່າ ໂອ້ຍ ຍອມວ່າ. ໂດຍ ເຮົາກໍງົງນຳລາວ ນັ່ງຊື່ໆໄປຈັບງູ ເຮົາກໍຕື່ນ. ເອົາຫຍັງ? ແມ່ນຫຍັງ? ອີຫຍັງ? ຮະ? ໂດຍ ແມ່ນຫຍັງນະມື? ວ່າເຮົາຖາມວ່າແມ່ນຫຍັງນະມືນັ້ນ? ໝາກເຜັດ. ອໍ ຈີ່ໝາກເຜັດ. ບໍ່ແມ່ນ ຊິຕຳໝາກເຜັດແລ້ວໃສ່ກັບຂົ້ວໜໍ່ໄມ້. ອໍ ໂດຍ ໂດຍ ໂດຍ. ມາແຕ່ຫາໜໍ່ໄມ້. ຂ້ອຍຄິດວ່າຊີ້ນແຫ້ງ. ບໍ່ແມ່ນ. ໜ້າກ້ຳກາດຳນີ້ມາແຕ່ຫາໜໍ່ໄມ້ ໄດ້ບໍ່? ໄດ້. ຄືບໍ່ຊວນໄປແດ່ນີ້ນະ? ລາວບໍ່ຢາກໄປ. ໂດຍ ໂດຍ ແມ່ນ້ອງລ້ຽງໄປ. ໄດ້ບໍ່ ແມ່ນ້ອງລ້ຽງໄດ້ຢູ່ບໍ່? ໄດ້ຢູ່ ແລ້ວຕົ້ມ. ໂອ້ ໂດຍ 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 ເອົາ ໂອເຄ ໂອເຄ ມີແຕ່ວ່າປະມານນີ້ແຫຼະເນາະ ພໍ່ໄກ່ເນາະ. ມື້ອື່ນພໍ້ກັນເນາະ. ດຽວຂ້ອຍຊິຊື້ສັງກະສີມາມື້ອື່ນ ສັງກະສີກັບຕະປູເນາະ. ໂດຍ ເຮົາວ່າ ໂອ້ ລຸງຄອງແລ້ວ ເຮົາໄປຕັດຫຍ້າກ່ອນ ໃຫ້ກະເທີນລາວຄອງຕາຊອຍ. ໂດຍ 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 ໂອເຄ ໂອເຄ ພີ່ນ້ອງເອີຍ ເອົາ ສະບາຍດີເດີສະນາງເດີ. ໂດຍ ສະບາຍດີເດີພໍ່ໄກ່ເດີ. ສະບາຍດີ. ໂດຍ ມື້ອື່ນພໍ້ກັນ. ໂດຍ ວ່າຢາກເຮັດໃຫ້ມັນແລ້ວເປັນອັນເປັນອັນໄປນະພີ່ນ້ອງເອີຍ. ຄອກໝູລຸງຍັງບໍ່ທັນໄດ້ເບິ່ງຊ້ຳດຽວນີ້ນະ ຄອກປາຫັ້ນ ຮອດຂັ້ນຕອນໃດບຸນີ້. ເອົາ ພີ່ນ້ອງເນາະ ຂອບຄຸນ ຂອບຄຸນຫຼາຍໆ ພີ່ນ້ອງ ຢູ່ດີມີແຮງ ຢ່າເຈັບຢ່າຈົນ ລ່ຳໆລວຍໆ ສຸຂະພາບພະນາໄມແຂງແຮງນະພີ່ນ້ອງເດີ. ໄປແລ້ວພີ່ນ້ອງ ບາຍບາຍ ສະບາຍດີເດີ.